ສະໜັບສະໜູນໂດຍ Nissan X-Trail, Pepsi ລາວ, Texas Chicken, Cornetto, ເຊຣັມນ້ຳແຮ່ ໂຊ, Win Plus, Princess Cream, ໂຄນົມ ເຄເຊມີ. ແມ່ນໂທລະທຳ Acnes ສຸດຍອດຜູ້ຊ່ຽວຊານໃນການຮັກສາສິວ. ມຶງຊິໄປລົມກັບໃຜກໍໄດ້ ແຕ່ພວກກູບໍ່ຢາກໃຫ້ມຶງລົມກັບໜຶ່ງ. ມຶງບໍ່ຄິດແດ່ຫວາວ່າມັນຕົວະມຶງຫັ້ນ? ຄັນຄົນຈິງໃຈແທ້ນະມຶງ ມັນບໍ່ປິດບັງກັນເລື່ອງແບບນີ້ດອກ. ເຊົາເວົ້າເຖາະ ກູຄິດດີແລ້ວ ກູຊິລົມຕໍ່. ຊີວິດຂ້ອຍ ມັນເປັນພຽງແຕ່ເກມຂອງເຈົ້າຊື່ໆຫວາ? ລອງສະຫຼຸບມາເບິ່ງດູ ວ່າໃຜຊະນະຕອນນີ້? ຮະ? ຖ້າເຈົ້າຄິດຈະຫຼິ້ນແບບນີ້ກັບຂ້ອຍນະ ຂ້ອຍວ່າເຈົ້າຄິດຜິດ. ແຕ່ຖ້າຂ້ອຍຍັງຮູ້ວ່າເຈົ້າໄປສັ່ງໃຫ້ວີເຮັດຫຍັງໃຫ້ພອຍອີກນະ ຂ້ອຍບອກເຈົ້າໄວ້ວ່າເຈົ້າຫຼິ້ນຜິດຄົນ. ເມີແທ້ ຄິດຮອດລາວຢູ່ຫວາ? ຕີບໍ່ ອ້າຍກໍຮູ້ ມັນບໍ່ງ່າຍທີ່ຈະລືມຄົນທີ່ເຮົາຮັກຫຼາຍຂະໜາດນັ້ນໄດ້ນະ. ຄັນຕີຄິດວ່າຕີຢູ່ໂດຍທີ່ບໍ່ມີລາວບໍ່ໄດ້ ຕີກໍໄປຫາລາວກໍໄດ້ເດ້. ຕີບໍ່ກັບໄປແລ້ວແຫຼະ. ມັນບໍ່ມີທາງໃດຈັກທາງເລີຍທີ່ຈະກັບໄປເປັນຄືເກົ່າ. ອີກຢ່າງ ຄອບຄົວລາວກໍບໍ່ໂອເຄທີ່ລາວເປັນແບບນັ້ນ. ເຖິງຊິຄົບກັນໄປນະ ມັນກໍຕ້ອງມີມື້ນີ້ຢູ່ດີ. ຕີຍອມຮັບໄດ້ວ່າ ມື້ນັ້ນຂອງເຮົາສອງຄົນຫັ້ນນະ ຕີບໍ່ໄດ້ຕັ້ງໃຈ ແລະມັນກໍໄວທີ່ເຮົາຊິຄົບກັນ. ແຕ່ມາຮອດມື້ນີ້ນະ ຕີຮູ້ສຶກດີເດ້ ທີ່ມີອ້າຍຢູ່ຂ້າງໆ. ບໍ່ແມ່ນຄົບອ້າຍແກ້ເຫງົາຊື່ຕິ? ຊິວ່າແບບນັ້ນກໍໄດ້ ແຕ່ວ່າ ມາແກ້ເຫງົາໃຫ້ທຸກມື້ໄດ້ບໍ່ລະ? ປ່ຽນເປັນແກ້ອື່ນໄດ້ຢູ່ຫວາ? ຕີ ແມ່ເດຊັ້ນ? ລາວໄປວຽກກັບປ້າ. ບໍ່ເປັນຫຍັງດອກຕິ? ອ້າຍຫິວບໍ່? ຍິນດີນຳເດີ. ດີໃຈນຳເດີພໍ່ ຢາກໄປນຳເດ້. ສະກາຍ ເຮັດຫຍັງຢູ່ນີ້? ບໍ່ໄດ້ຫຍັງ. ບໍ່ໄດ້ຫຍັງແມ່ນບໍ່? ຊັ້ນໄປກິນເຂົ້າປະ ມື້ນີ້ເພງລ້ຽງ ເພື່ອເປັນການຕອບແທນທີ່ສະກາຍມາຊ່ວຍເພງຊ້ອມ. ເຮົາໄປກໍໄດ້ເດ້ ແຕ່ດຽວເຂົາລ້ຽງເອງ. ຜູ້ຊາຍໃຫ້ແມ່ຍິງລ້ຽງນະ ມັນເສຍປຽບ ວ່າບໍ່? ພຸ້ນ ບໍ່ເສຍປຽບດອກ. ເຮີ້ຍ ຊາ ມຶງເຫັນບໍ່ຫັ້ນ? ມັນອອຍອ້າຍສະກາຍມຶງ. ແມ່ນ ມັນອອຍອ້າຍສະກາຍ ມັນຊວນຜູ້ຊາຍກິນເຂົ້າອີກ. ມຶງມັກລາວແຕ່ດົນແລ້ວເດ້ ແຕ່ລາວບໍ່ສົນໃຈມຶງເລີຍ. ເຂົ້າກໍຍັງບໍ່ເຄີຍກິນນຳກັນ. ເອີ ປິດກ່ອນ. ໂອເຄບໍ່ລະ? ກໍໄດ້. ຊັ້ນດຽວໄປເອົາໂທລະສັບຢູ່ຫ້ອງ ແລ້ວລົງໄປພ້ອມກັນເລີຍ. ໂອເຄ ດຽວໄປເຂົ້າຫ້ອງນ້ຳຖ້າ. ໂອເຄ. ເຮີ້ຍ ຊາ ມຶງເອົາແມ່ນບໍ່? ບໍ່ ກຳລັງຄິດຢູ່ວ່າຊິເອົາແນວໃດ ຈັດການເລີຍ ນຳມາ. ຫຍັງ ລິສາ? ມີ. ເຊົາອ່ອຍອ້າຍສະກາຍໄດ້ລະ. ຄົນນີ້ກູມັກ. ຫ້າມຫຍຸ້ງ. ເອີ ເອີ. ພາກັນເວົ້າເລື່ອງຫຍັງນີ້? ສະກາຍລາວກໍເປັນແຄ່ລຸ້ນອ້າຍ ເປັນແຄ່ໝູ່ຂ້ອຍ ເປັນຫຍັງຫຼາຍບໍ່ນີ້? ຢ່າສູ່ຕໍແຫຼໄດ້ລະ. ກະເຫັນໆຢູ່ວ່າຊວນລາວໄປກິນເຂົ້າ ລະທີ່ຍ່າງຈູງມືກັນເດ. ຄັນບໍ່ເອີ້ນວ່າອ່ອຍລະເອີ້ນວ່າຫຍັງ? ກະແດະ. ເອີ ຈະແມ່ນກະແດະເນາະ. ຫຶ? ຄຳວ່າກະແດະນະ ຂ້ອຍຄິດວ່າພວກເຈົ້າຄວນໃຊ້ກັນເອງ ມັນເໝາະກວ່າເດ. ມັນເໝາະກັບພວກທີ່ແລ່ນນຳຜູ້ຊາຍ ແລ້ວກໍເວົ້າໄດ້ເຕັມປາກວ່າຄົນຄົນນັ້ນເປັນຂອງຕົນເອງ. ທັງໆທີ່ບໍ່ແມ່ນ. ແຕ່ຄັນບໍ່ແມ່ນກໍຂໍໂທດ. ເຮີ້ຍ ຊ້າງນ້ອຍເຮົາ ຮູ້ແລ້ວ. ເພງ ຢ່າສູ່ມາຈອກຫ້ອງໃສ່ລິຊາເດີ. ແມ່ນຫຍັງ? ຄົນຊື່ລິຊາເປັນຫຍັງ? ເກັ່ງຫຍັງມາແຕ່ໃສ? ຖ້າເຈົ້າຄິດຊິໃຊ້ກຳລັງກັບຂ້ອຍນະ ໃນການທີ່ຈະມາຍາດຜູ້ຊາຍ, ຂ້ອຍຄິດວ່າເຈົ້າຄວນເອົາໄປຮຽນໜັງສືໃຫ້ພໍ່ແມ່ພູມໃຈດີກວ່າບໍ? ໝວດ 3 ເລີຍ ການທີ່ເລືອກຄົບໝູ່ນະ ຄວນສົ່ງເສີມກັນເຮັດແຕ່ແນວດີໆ, ບໍ່ແມ່ນມາຍຸໃຫ້ເລື່ອງທີ່ບໍ່ດີແບບນີ້. ບໍ່ແມ່ນວ່າຂ້ອຍສອນ, ຂ້ອຍພຽງບອກເພື່ອພວກເຈົ້າຊິຄິດໄດ້. ຟ້າ ມຶງຄືບໍ່ຖຽງມັນ? ມັນເວົ້າຫຼາຍໂພດ, ຖຽງບໍ່ທັນ. ພໍ່ ເດີລູກ ຂໍເງິນແດ່ ເງິນເຮົາໝົດແລ້ວ. ຄືວ່າພໍ່ຫາໃຫ້ຂອງແດນນີ້ ຄືເບິດໄວແທ້? ປະຢັດໃຊ້ແມ່ແຫຼະ. ເຮົາບອກເຈົ້າຫຼາຍເທື່ອແລ້ວ ວ່າຢ່າເອີ້ນເຮົາວ່າແຫຼ້. ອັນປະຢັດຫັ້ນເຮົາກໍປະຢັດ ແລ້ວມັນໝົດແລ້ວເດ້ຊັ້ນ. ໃຫ້ເຮົາໃໝ່ແດ່ ເຮົາຈະໄປກິນເຂົ້າກັບໝູ່. 10,000 ນີ້ເດ້ ກິນເຂົ້າຍັງບໍ່ໄດ້ຊ້ຳ. ເຮົາອຸດສ່າຂໍທັງທີ ໃຫ້ສ່ຳນີ້ນີ້ຫວາ. ປະຢັດໃຊ້ເດີ. ເອີ ເອີ ຈົ່ມຫຼາຍ. ເຮີ້ຍສູ ກີ້ນີ້ກູໄປລົມໂທລະສັບຢູ່ນອກມາ ແລະເຫັນບັກສະກາຍລົມຫຍັງກັບລຸງຍາມບຸລະ ເຫັນເຂົາເຈົ້າເອົາເງິນໃຫ້ກັນພ້ອມ ເຮັດຄືເປັນພໍ່ລູກກັນນີ້ແຫຼະ. ຄືຊິບໍ່ແມ່ນດອກ. ແຕ່ກໍເຫັນລາວຮ້ອງບັກສະກາຍວ່າແຫຼ້ເດ້. ເຮີ້ຍ ສະກາຍ ມຶງໄປໃສມາ? ໄປກິນເຂົ້າກັບເພງມາ. ອໍ ມຶງໄປຫາພໍ່ມາຫວາ? ເວົ້າເລື່ອງຫຍັງມຶງ? ເຮີ້ຍ ເພື່ອນມຶງຢືນລົມນຳລຸງຍາມກີ້ນີ້ ໄດ້ເຫັນເອົາເງິນນຳລາວພ້ອມ ແລະເອີ້ນມຶງວ່າແຫຼ້. ແລ້ວມຶງຊິເອົາມາເວົ້າເຮັດຫຍັງຫວາ? ມັນຄືຊິອາຍ ເຮົາເວົ້າຄວາມຈິງ ເສືອກແທງໃຈດຳມັນອີກ. ກູບອກໃຫ້ມຶງເຊົາເວົ້າ. ໃຈເຢັນ ກູແຄ່ຢາກຮູ້ວ່າມຶງລຸກຍາມແທ້ບໍ່ ສະກາຍ? ເຮີ້ຍ ແຫຼ້. ບັກລູກຍາມ. ມຶງ ບັກລູກຍາມ. ກູບອກໃຫ້ມຶງເຊົາເວົ້າ ກູບອກໃຫ້ມຶງເຊົາເວົ້າ. ມຶງບັກລູກຍາມ ມຶງລູກຍາມ ມຶງກ້າເຊື່ອຫວາ? ມຶງອອກມາໄວ. ເອີ ກູລູກຄົນທຸກ ມັນໜັກຫົວມຶງຫວາ? ຕາ ກູວ່າມຶງຄວນຈະປ່ຽນນິໄສຂອງມຶງໄດ້ແລ້ວ. ຖ້າມຶງຍັງເປັນແນວນີ້ຕໍ່ໄປນະ ດຽວມຶງຊິບໍ່ເຫຼືອ. ເພງ. ມາຢູ່ນີ້ຕັ້ງແຕ່ຕອນໃດ? ເພງເອົາອັນນີ້ມາສົ່ງ ສະກາຍລືມໄວ້ໂຕະຕອນກິນເຂົ້າ. ອໍ ແຫຼະ ລືມໄວ້ໂຕະຕອນກິນເຂົ້າ. ເພງຮູ້ໝົດແລ້ວແມ່ນບໍ່? ເຂົາຂໍໂທດ. ຂໍໂທດເຮັດຫຍັງ? ເຈົ້າບໍ່ໄດ້ເຮັດຫຍັງຜິດ. ຂໍໂທດທີ່ບໍ່ໄດ້ບອກຄວາມຈິງຕັ້ງແຕ່ແລກ. ແມ່ນ, ເຈົ້າເລືອກທີ່ຈະໃສ່ໜ້າກາກຕັ້ງແຕ່ແລກ. ອັນນີ້ອ້າຍບິນລີ້ ແຟນໃໝ່ຂ້ອຍ. ສະໜັບສະໜູນໂດຍ Nissan X-Trail ແລະ ເຄື່ອງດື່ມ JR. ແລ້ວກິນເຂົ້າລູກ. ໜ້າລູກເປັນຫຍັງ? ໃສ່ເບິ່ງ. ໄປຕີກັບໃຜມາ? ຂໍຖາມ ໄປຕີກັບໃຜມາ? ກັບໝູ່. ເລື່ອງຫຍັງ? ພໍ່ບໍ່ຢາກໃຫ້ລູກມີບັນຫາ. ຖ້າລູກຖືກໄລ່ອອກແຕ່ໂຮງຮຽນເດ? ພໍ່ບໍ່ຮູ້ວ່າຊິພາລູກໄປຮຽນຢູ່ໃສ. ເຈົ້າໄດ້ເຂົ້າໂຮງຮຽນທຸກມື້ນີ້ ເຈົ້າຮູ້ບໍ່ຍ້ອນຫຍັງ? ຍ້ອນເຈົ້າຂອງໂຮງຮຽນ ເພິ່ນເຫັນໃຈ ທີ່ພໍ່ເຄີຍຊ່ວຍຊີວິດເພິ່ນໄວ້. ຢ່າເຮັດໃຫ້ພໍ່ເມື່ອຍຫຼາຍກວ່ານີ້ໄດ້ບໍ່? ຮູ້ບໍ່ ທີ່ເຮົາຜິດກັບມັນນັ້ນ ຍ້ອນຫຍັງ? ກໍຍ້ອນເລື່ອງຂອງເຈົ້າຫັ້ນແຫຼະ. ມັນເວົ້າວ່າເຮົາຫັ້ນທຸກ ຂາຍໜ້າເຮົາຕໍ່ໝູ່ຫຼາຍໆຄົນໃນໂຮງຮຽນ. ຢ້ຳຕະຫຼອດວ່າເປັນລູກຍາມ. ແຕ່ກໍແມ່ນຂອງມັນ. ເຮົາລືມກຳພືດຕົວເອງ, ລືມກຳພືດຕົວເອງວ່າເຮົາທຸກ, ບໍ່ມີຄືຄົນອື່ນເລີຍ. ຄັນເຮົາບໍ່ຕົວະວ່າເຮົາມີ ພໍ່ລວຍ ແລ້ວຈະມີໃຜມາຄົບກັບເຮົາ? ຊ່ວຍເຮັດໜ້າທີ່ພໍ່ໃຫ້ມັນດີກວ່ານີ້ໄດ້ແມ້. ພໍ່ເຮັດດີທີ່ສຸດແລ້ວ. ພໍ່ຂໍໂທດ. ພໍ່ບໍ່ເລືອກຄືພໍ່ຄົນອື່ນ. ພໍ່ໃຫ້ລູກສະບາຍບໍ່ໄດ້ຄືລູກຄົນອື່ນ. ອາຈານ ມາຂໍເອກະສານມາເຊັນ. ຕາມນີ້ແຫຼະ ໄປສະເດີນ. ໂດຍ ຂອບໃຈຄ່ະ. ດຽວ ໝວຍ ຂອງນ້ອງມີບັນຫາເດນີ້. ເລື່ອງເງິນ. ເຈົ້າບໍ່ຕ້ອງເວົ້າຫຍັງ. ຂ້ອຍຈົນຊິລືມມັນລະ. ເຈົ້າຊິເວົ້າມາເພື່ອ? ຂ້ອຍຮູ້ວ່າຂ້ອຍຜິດທີ່ເປັນຄົນສ້າງເກມນີ້ຂຶ້ນມາ, ແຕ່ຂ້ອຍບໍ່ໄດ້ຕັ້ງໃຈໃຫ້ມັນເກີດເລື່ອງແບບນີ້ຂຶ້ນ. ຂ້ອຍພະຍາຍາມບອກບັກຕາໃຫ້ຢຸດ ໃນຕອນທີ່ຂ້ອຍຮັກເຈົ້າໄປແລ້ວ. ແຕ່ຕອນນີ້ນະ ເຖິງຂ້ອຍຊິເວົ້າຫຍັງໄປ ມັນກໍຄືແກ້ຕົວຢູ່ດີ. ແຕ່ຂ້ອຍຢາກໃຫ້ເຈົ້າຮູ້ວ່າ ຂ້ອຍຮູ້ສຶກດີອີ່ຫຼີ. ດີ. ຈັ່ງໃດຂ້ອຍກໍບໍ່ໄດ້ຮູ້ສຶກຫຍັງກັບເຈົ້າຢູ່ແລ້ວ. ແຕ່ເຈົ້າເຂົ້າມານະ ເຮັດໃຫ້ຂ້ອຍຮູ້ວ່າຄວາມຮັກມັນກໍເປັນເລື່ອງຫຼິ້ນໆ, ຢ່າເອົາຫຍັງກັບມັນຫຼາຍ. ອີກບໍ່ດົນກໍບໍ່ຕ້ອງເຈີກັນລະ. ຂອບໃຈເດີທີ່ມາສົ່ງ. ບໍ່ເປັນຫຍັງ. ອັນນີ້ອ້າຍບິນລີ້ ແຟນໃໝ່ຂ້ອຍ. ຍິນດີທີ່ຮູ້ຈັກ. ເບິ່ງຕົວະ. ມຶງເຫັນອີ່ພໍ່ມັນໄດ້ດີກວ່າມຶງ ກໍເລີຍຄິດແຜນຊົ່ວໆອອກມາໄດ້. ທັງເລື່ອງເຈ້ຍເສັງ ທັງເລື່ອງແກ້ວ ມຶງກໍເປັນຄົນເຮັດ. ແລ້ວກໍເລື່ອງມື້ນີ້ ມຶງກໍເປັນຄົນວາງແຜນໝົດທຸກຢ່າງ. ມຶງບໍ່ຮັກໝູ່ ອີ່ຊົ່ວ. ມຶງຮັກໝູ່ຕາຍອີ່ວີ. ສະໜັບສະໜູນໂດຍ ເປັບຊີລາວ ເທັກຊັສຊິກເກັນ. ອາຈານ ນ້ອງມີແນວໃຫ້ອາຈານຊ່ອຍ. ອາຈານແມ່ນລະມືໄວ ລາມົກ ລວນລາມໝູ່ນ້ອງ. ມັນປານນັ້ນພຸ້ນນະ. ຊັ້ນພວກນ້ອງເຮັດຕາມແຜນອາຈານ. ວ່າຈັ່ງໃດໝວຍ? ມີຫຍັງໃຫ້ອາຈານຊ່ອຍບໍ່? ກໍບໍ່ໄດ້ມີຫຍັງ. ຫຍັງ ໄປແຟ້ມມາຕາມທີ່ອາຈານບອກ. ດີແທ້ ມາຖືກຕອນເລີກຮຽນພໍດີ ແລະອີກຢ່າງ ຄົນອື່ນຈະການໝົດແລ້ວ. ໃຫ້ອາຈານສອນບົດຮຽນໄດ້ບໍ່? ເລື່ອງສີຫຼັກ ມັນເປັນເລື່ອງຊັບຊ້ອນ. ໂດຍ. ຫຼິ້ນຫຍັງກັນເດ? ກໍພາກັນວາງແຜນຈັບຜິດອາຈານຕ່າງຫາກຄືເຈົ້າເດ້ ອາຈານເບັນ. ຈັນຍາບັນຄວາມເປັນຄູເຈົ້າມີຢູ່ຫວາ? ເຈົ້າເປັນຄູນະ ເຈົ້າກໍຕ້ອງເປັນແບບຢ່າງທີ່ດີໃຫ້ແກ່ນັກຮຽນຕົວະ. ອັນນີ້ແມ່ນຫຍັງ? ເຮັດໂຕຕ່າງຫາກ ກາງອາລົມຢູ່ນີ້. ເຈົ້າບໍ່ຄິດແດ່ຫວາ ວ່າມັນຊິເສຍກຽດເສຍສັກສີຄຳວ່າຄູ? ຂ້ອຍບໍ່ໄດ້ຕ່າງຫາກ ເດັກນ້ອຍມັນເຂົ້າມາຫາຂ້ອຍເອງ. ນີ້ແມ່ນຫຼັກຖານ. ແລ້ວກໍຍັງມີພະຍານຈາກນັກຮຽນອີກຫຼາຍໆຄົນ. ເລື່ອງນີ້ນະ ຮອດຫູອາຈານໃຫຍ່ແທ້. ລາກ່ອນອາຈານເບັນ. ລູກຂໍໂທດ. ລູກຂໍໂທດຕອນທີ່ທ່ານບອກ. ລູກຜິດເອງ. ພໍ່ມີລູກຄົນດຽວ. ພໍ່ລ້ຽງລູກມາຄົນດຽວ. ພໍ່ເຮັດທຸກຢ່າງກໍເພື່ອລູກ. ສິ່ງທີ່ພໍ່ຢາກໃຫ້ລູກມີຄືການຮຽນດີໆ, ເປັນເຈົ້າເປັນນາຍ, ບໍ່ຕ້ອງມາທຸກຄືພໍ່. ລູກເຂົ້າໃຈໝົດແລ້ວ. ສິ່ງທີ່ພໍ່ເຮັດໄປກໍເພື່ອລູກ. ເອົາ ພອຍ. ໝູ່ເດຊັ້ນເດ ເຂົາເຈົ້ານັດກັນມາຕິວບົດຮຽນບໍ່ແມ່ນຫວາ? ອໍ ດຽວເຂົາເຈົ້າກໍມາ. ພອຍເຂົ້າມານັ່ງໃນກ່ອນເວີຍ. ຍມີຫຍັງຜິດປົກກະຕິຫວາ? ເດຄືແນວເປັນຊັ້ນ? ພອຍຈື່ມື້ທີ່ເດເວົ້າກັບພອຍໄດ້ບໍ່? ເດບໍ່ເຄີຍຄິດເປັນໝູ່ພອຍເລີຍ. ເດຕ້ອງການພອຍ. ເດ ພອຍວ່າຕອນນັ້ນເຮົາລົມກັນເຂົ້າໃຈແລ້ວເດ. ພອຍມີແຟນແລ້ວ ເດເອງກໍຮູ້. ມີແຟນນັ້ນເປັນຫຍັງ? ເດຕ້ອງການໃຫ້ພອຍຢູ່ຄຽງຂ້າງເດ. ເຈົ້າລັງກຽດຂ້ອຍຂະໜາດນີ້ພຸ້ນເນາະ? ຂ້ອຍບໍ່ດີປານໃດ. ຖ້າເຈົ້າເປັນໝູ່ກັນນຳຂ້ອຍບໍ່ໄດ້ ຂ້ອຍວ່າເຮົາບໍ່ຕ້ອງຮູ້ຈັກກັນເລີຍດີກວ່າ. ເຖິງຂ້ອຍຊິບໍ່ໄດ້ໃຈເຈົ້າກໍຢ່າ ແຕ່ຂ້ອຍຂໍໄດ້ໃຈເຈົ້າໃນແບບຂອງຂ້ອຍຊະ. ມີນາ ມີນາ ຊ່ວຍຂ້ອຍແດ່ ມີນາ. ແລ່ນຊ່ວຍພອຍແດ່. ເຮີ້ຍ. ອີວີ ມຶງນັດພວກກູມາຫຍັງນີ້? ມຶງເຊົາຕໍແຫຼເຖາະມີນາ. ເລື່ອງທັງໝົດນີ້ນະ ກໍເປັນຍ້ອນມຶງບໍ່ແມ່ນຫວາ? ມຶງເປັນຄົນຕົ້ນຄິດທຸກຢ່າງ. ມຶງມັນອິດສາໝູ່. ມຶງເຫັນອີພອຍມັນໄດ້ດີກວ່າມຶງ ກໍເລີຍຄິດແຜນຊົ່ວໆອອກມາໄດ້. ທັງເລື່ອງເຈ້ຍເສັງ ທັງເລື່ອງແກ້ວ ມຶງກໍເປັນຄົນເຮັດ. ແລ້ວກໍເລື່ອງມື້ນີ້ ມຶງກໍເປັນຄົນວາງແຜນໝົດທຸກຢ່າງ. ມຶງບໍ່ຮັກໝູ່ ອີຊົ່ວ. ມຶງຮັກໝູ່ຕາຍລະອີວີ. ກໍແມ່ນ ກູເປັນຄົນຄິດແຜນ ແຕ່ກູບໍ່ໄດ້ເປັນຄົນເຮັດ. ມຶງຢາກຮູ້ບໍ່ວ່າໃຜເປັນຄົນເຮັດ? ຖາມສ່ຽວຮັງເບິ່ງແຫຼະ. ແມ່ນໃຜເອົາເຈ້ຍເສັງໄປຖິ້ມ? ແມ່ນໃຜເອົາເສດແກ້ວໃສ່ເກີບມຶງ? ແລ້ວກໍເລື່ອງມື້ນີ້ໃຜນັດມຶງມາ? ກໍມຶງຫັ້ນຕົວະ ບອກກູເຮັດນະ. ຄ່ຳແລ້ວເລ. ດຽວ ມຶງບໍ່ຢາກຮູ້ວ່າເປັນຫຍັງຄືເຮັດຕາມກູບອກທຸກຢ່າງ? ບໍ່ແມ່ນບໍ່ຮັກໝູ່ດອກ ແຕ່ມັນກັບນິວຕັນລັກກິນກັນ. ມື້ນັ້ນກູເອົາກ້ອງໄປສົ່ງ ກູເລີຍຖ່າຍຄລິບເກັບໄວ້ ຄິດວ່າມື້ໜຶ່ງຊິໄດ້ໃຊ້ ແຕ່ກໍໄດ້ໃຊ້ອີ່ຫຼີ. ມຶງບໍ່ເຊື່ອ ມຶງເອົາ. ສູຄືເປັນແບບນີ້ຫວາ? ສົມໃຈມຶງລະຕົວະ. ເຫຼືອແຕ່ອີກຢ່າງດຽວ. ສູແມ່ນຕັ້ງໝັ້ນດີເນາະ. ກໍຄິດວ່າຈະແນ່ ແຕ່ກໍບໍ່ນ້ຳຢາ. ນາ ມຶງຢ່າເຮັດແບບນີ້ ກູໃຫ້ອະໄພມຶງໄດ້ສະເໝີ. ສະໜັບສະໜູນໂດຍ ເມັນໂທລະທຳແອກເນສ ສຸດຍອດຜູ້ຊ່ຽວຊານໃນການຮັກສາສິວ. ຍເປັນຫຍັງບໍ່? ເລັກ ຂອບໃຈເດີທີ່ມາສົ່ງ. ຕັນມີຫຍັງຊິເວົ້ານຳຂ້ອຍບໍ່? ມີຫຍັງ? ພອຍເວົ້າເລື່ອງຫຍັງນີ້? ຕັນບໍ່ເຂົ້າໃຈ. ຕັນຍັງຮັກພອຍ ຍັງຊື່ສັດນຳພອຍຢູ່ແມ່ນບໍ່? ຕັນຮັກແຕ່ພອຍຄົນດຽວ ແລະກໍບໍ່ເຄີຍນອກໃຈພອຍອີກ. ພອຍຊິເຊື່ອໃຈໄດ້ຈັ່ງໃດ ວ່າຕັນບໍ່ເຄີຍນອກໃຈພອຍເລີຍ? ພອຍບໍ່ເຊື່ອຕັນຫວາ? ບໍ່ແມ່ນບໍ່ເຊື່ອ. ທີ່ຜ່ານມາເຮົາຄົບກັນ ພອຍເຊື່ອໃຈຕັນມາຕະຫຼອດ. ແລ້ວເປັນຫຍັງພອຍຄືຖາມແບບນີ້? ຕັນຮ້ອນໂຕມານີ້. ພອຍວ່າຕັນເວົ້າຫຍັງໃຫ້ຕັນກໍໄດ້. ກໍເບິ່ງສິ່ງທີ່ພອຍຖາມດູ ຈັກເວົ້າເລື່ອງຫຍັງບຸ? ເວົ້າເລື່ອງຕັນກັບວີຫັ້ນລະ. ພອຍຮູ້ໝົດແລ້ວວ່າຕັນກັບວີລັກຫຼິ້ນກັນ. ບ້າຫຼາຍພອຍ. ພອຍເວົ້າຫຍັງອອກມາ ພອຍຮູ້ໂຕຢູ່ຫວາ? ພອຍກໍຮູ້ຢູ່ ວີກັບພອຍເປັນໝູ່ສະໜິດກັນ. ແລ້ວຕັນຊິເຮັດແບບນັ້ນເພື່ອຫຍັງ? ຊົ່ວໂພດຕິບໍ? ແມ່ນ ຊົ່ວໂພດຕິບໍ? ຖ້າພອຍບໍ່ເຫັນດ້ວຍຕາຂອງພອຍເອງ ພອຍກໍຄືຊິບໍ່ເຊື່ອດອກ. ມີນາມັນເອົາວິດີໂອມາໃຫ້ພອຍເບິ່ງໝົດແລ້ວ. ຕັນເຮັດຈັ່ງຊີ້ໄດ້ຈັ່ງໃດຫວາ? ໃສວ່າຕັນຮັກພອຍຄົນດຽວ. ຕັນເຄີຍຄິດເຖິງຄວາມຮູ້ສຶກພອຍຢູ່ຫວາ? ພອຍ ກູບໍ່ໃຫ້ມຶງແລ້ວ ມຶງຕ້ອງເຮັດແບບນີ້ຊິຫວາ? ກູຜິດແມ່ນບໍ່ຕັນ? ບໍ່ຕັນ. ອີວີມັນເປັນໝູ່ຮັກກູເດ້. ມື້ດຽວມຶງກໍຄິດແດ່ດູ ມຶງຄິດຢູ່ຫວາ? ພອຍ ຟັງຕັນກ່ອນ. ເຮົາເລີກກັນຊະ ແລ້ວບໍ່ຕ້ອງມາຫຍຸ້ງກັບພອຍອີກ. ຂອບໃຈທີ່ເຂົ້າມາຫຼິ້ນກັບຄວາມຮູ້ສຶກພອຍ. ພອຍ ພອຍ. ຂ້ອຍບອກເຈົ້າແລ້ວວ່າຢ່າໃຫ້ພອຍຮູ້ເອງ. ເຈົ້າເຫັນບໍ່ວ່າພອຍເສຍໃຈຫຼາຍສ່ຳໃດ? ມຶງຢ່າເສືອກໄດ້ບໍ່? ພອຍແຟນກູ ບໍ່ແມ່ນແຟນມຶງ. ແລະກູຮູ້ຈັກແຟນກູດີ. ໂອເຄ. ຊັນເນ່ ມຶງເປັນບ້າຫວາ? ມຶງເຮັດຈັ່ງຊີ້ນຳກູໄດ້ຈັ່ງໃດ? ຂ້ອຍເຮັດຫຍັງ? ກູອຸດສ່າລໍ້ອີ່ພອຍມາໃຫ້ມຶງ ແຕ່ມຶງເສືອກເຮັດບໍ່ໄດ້ເອງ ແລ້ວມຶງມາເຮັດຈັ່ງຊີ້ນຳກູ. ຂ້ອຍບໍ່ໄດ້ເປັນຄົນປ່ອຍຄລິບນັ້ນ ແລ້ວຂ້ອຍກໍບໍ່ຮູ້ອີກວ່າໃຜມາລັກຖ່າຍໄວ້. ຖ້າບໍ່ແມ່ນມຶງແລ້ວຈະແມ່ນໃຜ? ບໍ່ຮູ້ເດ ມັນອາດຈະເປັນເຈົ້າເອງກໍໄດ້ ທີ່ເປັນຄົນປ່ອຍຄລິບນັ້ນ. ເຈົ້າລືມແລ້ວຫວາ? ແຜນການທັງໝົດນີ້ ເຈົ້າເອງທີ່ເປັນຄົນຕົ້ນຄິດທີ່ຈະຢາກຮ້າຍຊີວິດພອຍ. ເຖິງວ່າຂ້ອຍຈະຢາກໄດ້ພອຍຫຼາຍສ່ຳໃດ ແຕ່ຂ້ອຍກໍບໍ່ເຄີຍຄິດທີ່ຈະທຳຮ້າຍຊີວິດພອຍ. ເອົາເຖາະ ມັນຊິເປັນຝີມືໃຜກໍຢ່າ ມັນກໍບໍ່ມີຜົນຫຍັງຕໍ່ຂ້ອຍຢູ່ລະ. ໄປກ່ອນເດີມີນາ ຢືນນີ້ດົນ ດຽວຮົມຊ່ວງເຈົ້າມັນຈະຕິດໂຕຂ້ອຍ. ໂอ๊ຍ! ພອຍ ມຶງຟັງກູກ່ອນ. ມຶງປ່ອຍກູ. ກູບໍ່ປ່ອຍ ຈົນກວ່າມຶງຊິຟັງກູ. ເອີ ມຶງຕົບກູໂລດ ຕົບມັນຊາວໃສ່. ມຶງເຮັດຈັ່ງຊີ້ກັບກູໄດ້ຈັ່ງໃດວະວີ? ມຶງເຄີຍເຫັນກູເປັນໝູ່ຢູ່ຫວາ? ຫຼືມຶງບໍ່ເຄີຍຄິດເລີຍ? ກູຂໍໂທດພອຍ ກູບໍ່ຄິດວ່າມັນຈະເປັນແບບນີ້. ແລ້ວມຶງຊິໃຫ້ມັນເປັນແບບໃດ? ກູບໍ່ໄດ້ງໍເປັນຄວາຍຕະຫຼອດໄປເດ້ວີ. ມັນບໍ່ແມ່ນຈັ່ງຊັ້ນມຶງ ມຶງຟັງກູກ່ອນດູ. ມຶງຊິໃຫ້ກູຟັງຫຍັງອີກ? ຄວາມຈິງມັນອອກມາເບິດແລ້ວເດ້ວີ. ເຂົາເຈົ້າຮູ້ໝົດແລ້ວເດ້ວ່າມຶງຫຼິ້ນແຟນກູ. ກູຜິດໄປແລ້ວພອຍ ກູຂໍໂທດ. ກູບໍ່ຂໍແກ້ໂຕຫຍັງ ແຕ່ກູຍັງຢາກເປັນໝູ່ກັບມຶງຢູ່ເດ້ພອຍ. ເກັບຄຳຂໍໂທດມຶງໄວ້ຊະ ແລະຄຳວ່າໝູ່ ມຶງບໍ່ຕ້ອງມາໃສ່ນຳກູອີກ. ກູພໍແລ້ວ. ມີນາ ມຶງມານອນຕາຍຫຍັງຢູ່ນີ້? ໂຮງຮຽນບໍ່ໄປແລ້ວຫວາ? ແລ້ວນີ້ແມ່ນຊອງຫຍັງ? ມຶງໄປເຮັດຫຍັງມາ? ເຂົາໄລ່ມຶງອອກແລ້ວ ມຶງຮູ້ໂຕຢູ່ຫວາ? ກູສົ່ງເສີມມຶງມາຮຽນປັດຈຸບັນນີ້ນະ ມຶງເຮັດສ່ຳໃດ? ມຶງຄືມາສ້າງແຕ່ບັນຫາມາໃຫ້ກູແທ້. ແລ້ວມຶງເຮັດໂຕດີໆ ຄືບັກຕີ້ບໍ່ໄດ້ຫວາ? ດີຫວາ? ເຮົາໄດ້ຕື່ນເຊົ້າທຸກໆມື້ ມາເຮັດວຽກເຮືອນ, ໄດ້ຕື່ນມາລີດເຄື່ອງໃຫ້ມັນໄປໂຮງຮຽນທຸກມື້ ທັງທີ່ມັນກໍມີຕີນມີມືເຮັດ. ແລ້ວເປັນຫຍັງຄືບໍ່ໃຊ້ມັນແດ່? ເຈົ້າຮັກລູກແບບໃດ? ແລ້ວລູກຕົວເອງກໍຜິດເພດ ຮູ້ລະຫວາ? ຍ້ອງກັນເອົາຢູ່ຫັ້ນລະ. ເຈົ້າເຮັດຄືເຮົາບໍ່ແມ່ນລູກເຈົ້ານີ້. ເອີ ກໍມຶງບໍ່ໄດ້ແມ່ນລູກກູ. ລູກກູກໍມີແຕ່ບັກຕີ້ເທົ່ານັ້ນແຫຼະ. ເຈົ້າເວົ້າຫຍັງນີ້? ກູເກັບມຶງມາລ້ຽງ. ມຶງບໍ່ໄດ້ເປັນລູກກູ. ແມ່ເວົ້າອີ່ຫຍັງນີ້? ມຶງຢາກຮູ້ ກູກໍຊິເລົ່າໃຫ້ມຶງຮູ້. ກູເກັບມຶງມາລ້ຽງນະ ແຕ່ຕອນມຶງຍັງນ້ອຍໆ ແຕ່ກູບໍ່ຮູ້ວ່າມຶງໃຫຍ່ມານະ ມຶງຊິເປັນບັນຫາໃນຊີວິດກູເຖິງຂະໜາດນີ້. ເຮົາບໍ່ແມ່ນລູກແມ່ແທ້ຫວາ? ມຶງເປັນລູກໝາຕອນໃດບໍ່ຮູ້. ກູເຫັນມຶງເປັນລູກບໍ່ມີພໍ່ບໍ່ມີແມ່. ກູ ກູກໍເລີຍເອົາມຶງມາລ້ຽງເອົາບຸນ. ມຶງບໍ່ຕ້ອງມາຈັບໂຕກູ ອອກໄປຈາກບ້ານກູ ແລ້ວເອົານີ້ຂອງມຶງໄປພ້ອມ. ສະບາຍດີສາວພອຍ ສາວທີ່ຮອດທີ່ສຸດໃນຕອນນີ້. ມຶງຄິດວ່າມຶງເລີດແຮງຫວາ? ຫຶ? ມຶງຄືບໍ່ຕອບກູ? ມຶງຍິງນຳກູຫວາດຽວນີ້? ອຸ້ຍ ຂໍໂທດໝູ່ ເຈັບຫຼາຍບໍ່? ລືມໄປວ່າຖືກປິດປາກ ດຽວແກ້ໃຫ້. ມຶງເຮັດແບບນີ້ໄປເພື່ອຫຍັງນາ? ກູໄປເຮັດຫຍັງໃຫ້ມຶງ? ເຮັດຫຍັງວະ? ມຶງແມ່ນໂຕຂັດຂວາງຊີວິດກູ. ກູຊິເຮັດຫຍັງ ມຶງຕ້ອງຂັດຂວາງກູທຸກຢ່າງ. ຕັ້ງແຕ່ຍັງນ້ອຍ ກູເປັນຮອງມາຕະຫຼອດ. ທັງເລື່ອງການຮຽນ ທັງເລື່ອງຄວາມຮັກ ກູບໍ່ສົມຫວັງທຸກຢ່າງ ກໍເພາະມຶງ. ກູບໍ່ເຄີຍເຮັດຫຍັງໃຫ້ມຶງເລີຍນາ. ກູເປັນໝູ່ສະໜິດມຶງໃດ໋. ບໍ່ແມ່ນ. ເປັນຫຍັງມຶງຊິບໍ່ເຮັດ? ມຶງຫັ້ນແຫຼະເປັນຄົນເຮັດ. ມຶງຫັ້ນແຫຼະ. ມຶງ. ຊ່ວຍແດ່. ກູຫິວນ້ຳ. ມຶງຫິວນ້ຳຫວາ? ກູຢາກຮູ້ເດ້ ຄົນຄືມຶງແຕ່ລະມື້ມັນເຮັດຫຍັງ? ໃຜກໍຄືມາຮັກມຶງປານນີ້ແທ້? ຕ່າງກັບກູ ແຕ່ຕື່ນເຊົ້າມາເຮັດວຽກໂງ່ໆ ໃສ່ກູຄືທາດນີ້. ໂທວິດີໂອຄໍຫາສ່ຽວວີດີກວ່າ. ຮັລໂຫຼສ່ຽວ, ມຶງຢາກເຫັນອີ່ພອຍມັນແພ້ຕົວະ? ກູເຮັດໃຫ້ມຶງລະເດີ, ເບິ່ງໃສ່ເຕັມຕາ. ວີ ວີ ຊ່ວຍກູແດ່, ອີ່ນາມັນຊິຂ້າກູ ວີ ວີ. ມຶງບໍ່ຂອບໃຈກູຫວາມຶງ? ກູເຮັດໃຫ້ມຶງເດ້ນີ້, ມຶງຄວນຈະຂອບໃຈກູເດ້. ບໍ່ປາກ, ຖ້າມຶງຢາກເຫັນແບບສົດໆຫັ້ນນະ, ມຶງມາບ້ານຮ້າງຂ້າງຫ້ອງບ້ານກູເດີ. ແຕ່ຄືຊິບໍ່ທັນ. ອີ່ພອຍມັນຄືຊິບໍ່ຢູ່ແລ້ວແຫຼະ. ອ້າຍກູນະ. ປ່ອຍກູ. ຄິດວ່າກູຈະປ່ອຍມຶງຫວາ? ມຶງນີ້ມັນໂງ່ ໂງ່ແບບບໍ່ມີສະຕິເລີຍເນາະ. ໂງ່ຈົນໝູ່ຕົວເອງຄາບຜົວຕົວເອງໄປແດກຍັງບໍ່ຮູ້. ເຈົ້າບໍ່ໄດ້ບອກເອງ. ແລ້ວກໍເລື່ອງຟັນເດ ມຶງກໍຮູ້ມັນມັກກູ, ມຶງກໍຍັງໄປອ່ອຍມັນ. ໂຕໜ້າລັງກຽດ. ບໍ່ໄດ້ມັກມຶງນະ. ຟັນເດບໍ່ໄດ້ມັກມຶງ. ມັນມັກກູ. ນິວຕັນກໍມັກກູຄືກັນ. ເຂົ້າໃຈບໍ່? ຟັນເດມັນບໍ່ໄດ້ມັກມຶງ. ມັນຕົວະມຶງເພື່ອຢາກເຂົ້າມາໃກ້ກູ. ມັນມັກກູ. ມຶງເຂົ້າໃຈບໍ່? ມັນມັກກູ. ກູຢາກຮູ້ເດ້ ຖ້າມຶງບໍ່ງາມ ໝາໂຕໃດມັນຊິມາມັກມຶງ? ນີ້ສຳລັບການຮຽນກູ. ນີ້ສຳລັບຄວາມຮັກຂອງກູ. ແລະນີ້ສຳລັບຄອບຄົວກູທີ່ກູເສຍໄປ. ຮັລໂຫຼ ຊັນເດ ມາຊ່ວຍພອຍແດ່. ອີນາ ມຶງມາຊ່ວຍມັນເຮັດຫຍັງ? ມຶງມາຊ່ວຍມັນເຮັດຫຍັງອີວີ? ມຶງເວົ້ານິວຕັນບໍ່ແມ່ນຫວາ? ມຶງມາເຮັດດີນຳມັນເຮັດຫຍັງ? ອີພອຍມັນເປັນໝູ່ກູ. ຄົນຈິດໃຈຕ່ຳໆຄືມຶງນະ ບໍ່ມີວັນເຂົ້າໃຈດອກມີນາ ວ່າການມີໝູ່ມັນເປັນຈັ່ງໃດ. ມຶງກໍຮູ້ຢູ່ວ່ານາ ກູຮັກມຶງຫຼາຍສ່ຳໃດ. ຂ້ອຍບໍ່ເຄີຍຄິດເລີຍມີນາ ວ່າເຈົ້າຊິເຮັດນຳພອຍໄດ້ຂະໜາດນີ້. ມຶງໂຄດຊົ່ວ. ສູກໍຊົ່ວມາຕາມມັນແຫຼະ. ມຶງຢູ່ໄປກໍໜັກໂງ່ ມຶງໄປສົມຄວນຕາຍ. ມຶງຢາກໃຫ້ກູຕາຍແຮງແມ່ນບໍ່? ຕາຍໃຫ້ກໍໄດ້. ກໍດີຄືກັນ ກູຈະໄດ້ບໍ່ຮັບຮູ້ຫຍັງ. ນາ ມຶງຢ່າເຮັດແບບນີ້ ກູໃຫ້ອະໄພມຶງໄດ້ສະເໝີ. ກູຂໍໂທດພອຍ ກູເປັນໝູ່ທີ່ບໍ່ດີ.